ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວລົດໄຖມາເລາະປ່າຄືເກົ່າພີ່ນ້ອງ. ມາເລາະຫ້ວຍໂຕບ່ອນຮອຍໝູມັນຫຼາຍນະພີ່ນ້ອງ. ເຂົ້າມາກໍພໍ້ພີ່ນ້ອງ ພໍ້ໝູນະ ມັນປົບບ່າວລົດໄຖພີ່ນ້ອງ. ມັນນອນພີ່ນ້ອງ ມັນນອນຢູ່ແຄມຮ່ອງພີ່ນ້ອງ. ໂອ້ ເສຍດາຍພີ່ນ້ອງ ບ່າວລົດໄຖກໍບໍ່ເຫັນເນາະ ບ່າວລົດໄຖບໍ່ເຫັນພີ່ນ້ອງ. ມັນນອນແຄມຮ່ອງພີ່ນ້ອງເອີຍ. ຢູ່ຫ້ວຍເນາະ ແຄມຫ້ວຍມັນນອນພີ່ນ້ອງ. ເສຍດາຍພີ່ນ້ອງເອີຍ ແຕ່ວ່າຮອຍໝູນີ້ຫຼາຍພີ່ນ້ອງ ໃໝ່ໆ ໃໝ່ໆ ເລີຍພີ່ນ້ອງເອີຍ. ນ້ຳຍັງຂຸ່ນໆ ຢູ່. ມັນຫົກພີ່ນ້ອງ ໄປຍາກ. ນີ້ພີ່ນ້ອງ ບ່ອນມັນນອນນະ ມັນປົບບ່າວລົດໄຖ. ບ່າວລົດໄຖມາບໍ່ທັນຮອດພີ່ນ້ອງເອີຍ ມາບໍ່ທັນຮອດ. ກຳລັງຮອດເທິງ ມັນປົບກ່ອນ ແຕ່ບ່າວລົດໄຖໄດ້ຍິນ. ຮອຍໝູນີ້ບໍ່ໃຫ້ເວົ້າເລີຍພີ່ນ້ອງ ຈົນໝຸ່ນໝົດທີບພີ່ນ້ອງເອີຍ ຫຼາຍ. ໝູແມ່ລູກອ່ອນພີ່ນ້ອງ ໝູແມ່ລູກອ່ອນ. ລູກມັນຍັງນ້ອຍໆ ນ້ອຍໆ ພີ່ນ້ອງ ເບິ່ງແຕ່ຮອຍມັນນະ ນິ້ວດຽວ ນິ້ວດຽວ ຮອຍມັນ ຫຼາຍພີ່ນ້ອງເອີຍ ຈົນໝຸ່ນໝົດທີບ. ມື້ໜ້າບ່າວລົດໄຖຊິມາພົກພີ່ນ້ອງ ຖ້າພໍ້ນີ້ມີໂອກາດພີ່ນ້ອງ ຍ້ອນວ່າລູກມັນຍັງນ້ອຍ ມັນບໍ່ທັນປະລູກມັນພີ່ນ້ອງ. ຖ້າພໍ້ມີໂອກາດພີ່ນ້ອງ ແຕ່ວ່າຕອນນີ້ລູກນ້ອຍຫຼາຍພີ່ນ້ອງ. ແຕ່ວ່າຮອຍໝູນີ້ຫຼາຍພີ່ນ້ອງເອີຍ ຫຼາຍຂະໜາດ ຈົນໝຸ່ນພີ່ນ້ອງ. ພຸ້ນ ມັນດຸດພີ່ນ້ອງເອີຍ ໃໝ່ໆ ເລີຍຄືນນີ້ນີ້ ຫຼາຍແຮງຮອຍໝູ. ໄປພີ່ນ້ອງ ເອົາລົດໄຖຊິຍ່າງລົງ ກັບເລີຍນະ. ເນື່ອງຈາກບ່າວລົດໄຖກະມາຕັດຫຼັກພີ່ນ້ອງ ແຕ່ວ່າເຂົາມາຫາຍິງ ແຕ່ວ່າພໍ້ຮອຍໝູຫຼາຍອີ່ຫຼີ. ລົງມາແລ້ວພີ່ນ້ອງ. ແຖວນອນມີແຕ່ຮອຍໝູເລີຍພີ່ນ້ອງ. ນູນແບບເປັນເຫຼົ່ານະ. ມີແຕ່ຮອຍໝູພີ່ນ້ອງເອີຍ. ຕອນນີ້ລໍລົດໄຖ ຊິຍ່າງລົງເລີຍ. ແຕ່ວ່າຕອນນີ້ຮົກແຮງພີ່ນ້ອງ ໄປກໍຍາກ. ຊິຈອບກໍຍາກອີ່ຫຼີພີ່ນ້ອງ ມັນຮົກ ບຸປ່າກະດັງແຫຼະ. ຮອຍໝູນີ້ໝຸ່ນໝົດທີບ. ຂະໜາດພີ່ນ້ອງເອີຍ ຮອຍໝູ. ແຕ່ວ່າຕອນນີ້ກໍຄ່ຳແລ້ວພີ່ນ້ອງເອີຍ. ລົດໄຖກໍບໍ່ໄດ້ເອົາເຂົ້າມານະ ຫິວເຂົ້າ ບໍ່ໄດ້ກິນເຂົ້າເພນ. ເອົາລົດໄຖກໍຊິກັບກ່ອນພີ່ນ້ອງ. ເບິ່ງເປັນໂຊງດີຂະໜາດນ້ອງເອີຍ. ຮອຍໝູຫັ້ນບໍ່ໃຫ້ເວົ້າເລີຍ ຫຼາຍພີ່ນ້ອງ ຈົນໝຸ່ນໝົດແທ້ ມີແຕ່ຮອຍໝູ. ແຕ່ວ່າມື້ນີ້ ນີ້ກໍຄ່ຳແລ້ວພີ່ນ້ອງ ບ່າວລົດໄຖກໍບໍ່ທັນກິນເຂົ້ານະ ຊິໄດ້ກັບແລ້ວພີ່ນ້ອງເອີຍ. ຈອບນົກກໍບໍ່ໄດ້ນະ ໄດ້ກະເລັນໂຕດຽວ. ມີແຕ່ນົກນ້ອຍພີ່ນ້ອງ ຫຼາຍ. ນີ້ນົກນ້ອຍຫຼາຍພີ່ນ້ອງ ແຕ່ວ່າບ່າວລົດໄຖບໍ່ຍິງນະ. ເອົາ ຄລິບນີ້ກໍຈົບພຽງເທົ່ານີ້ລະພີ່ນ້ອງ. ຄລິບໜ້າພໍ້ກັນໃໝ່ເດີ. ຄລິບນີ້ບ່າວລົດໄຖຕ້ອງກັບແລ້ວພີ່ນ້ອງ ມັນຄ່ຳແລ້ວ. ນີ້ກໍ 4 ໂມງແລ້ວພີ່ນ້ອງ ເພື່ອຮອດບ້ານເນາະ.